ະບາຍດີເພື່ອນໆທຸກຄົນເນາະ, ມາພົບກັບຂ້ອຍ ຫຼ້າເລາະດິນກິນ. ຄລິບນີ້ກະເປັນອີກຄລິບໜຶ່ງທີ່ພາທຸກຄົນມາຫາປາ ແລ້ວກະກິນເຂົ້າປ່າອີກເທື່ອໜຶ່ງເນາະ. ພໍດີວ່າມື້ນີ້ວ່າງເດ້ ມາກັບນາຍພານຫົງເນາະ. ສະບາຍດີເດີຫົງ. ສະບາຍດີ. ນາຍພານກຳລັງໃສ່ມອງແປງມອງຢູ່. ເຮົາຈະເຮັດແນວໃດຫາມື້ນີ້ຫົງ? ໄຫຼມອງເນາະ. ກໍຄືໄຫຼມອງນັ້ນເອງ ໄຫຼມອງເອົາປາ ປາຫຍັງ ຄັນປາຫຍັງຕິດກໍເອົາປານັ້ນແຫຼະເນາະ. ດົນໆເທື່ອໜຶ່ງເນາະ ທີ່ເຮົາຈະໄດ້ມານຳກັນ ກະດົນໆ ແບບວ່າປີລະເທື່ອ ພໍແບບວ່າຫອມປາກຫອມຄໍຫັ້ນນະ. ເອົາ ບໍ່ເວົ້າຫຼາຍຍາວຫ່າງເນາະ ດຽວຊິເອົາບັນຍາກາດງາມໆ ແລ້ວກະວິວຄັກໆ ແລ້ວກະເບິ່ງວ່າເຮົາຊິໄດ້ປາບໍ່ເນາະ. ເຈົ້າຈະເຮັດເມນູແຊບໆ ແບບແຕ່ກ່ອນ ແຕ່ກ່ອນ ຫຼືວ່າແບບສະໄຕແບບເມນູບ້ານໆເຮົານີ້ແຫຼະເນາະ ມາສູ່ເພື່ອນໆໄດ້ເບິ່ງເນາະ. ອັນກິນຄືຊິບໍ່ໄດ້ກິນນຳກັນ ແຕ່ວ່າໄດ້ເບິ່ງນຳກັນຢູ່ເນາະ. ສອງຄົນເຮົາຈະກິນໃຫ້ເບິ່ງເນາະ. ໂອເຄ ໄປເບິ່ງກັນເລີຍ. ນີ້ກໍຄືວິທີຫາປາຂອງເຮົາເນາະ. ວິທີນີ້ແມ່ນສ່ວນຫຼາຍເຂົາເຈົ້າຈະໃຊ້ຫາຊ່ວງໜ້າຝົນເນາະ ນ້ຳນອງ. ແຕ່ວ່າຊ່ວງນີ້ຊ່ວງແລ້ງ ນ້ຳນ້ອຍ ກະຫາໄດ້ຄືກັນເນາະ ຄັນມັນມີປາ. ແຕ່ວ່າບອກໄດ້ເລີຍວ່າ ປາຊ່ວງນີ້ນີ້ດັບແນວໝົດແລ້ວເນາະ. ເຮົາກະມາຫາພໍແບບວ່າວິຖີ ວິຖີ. ນີ້ທຸກຄົນ ໄດ້ສາມໂຕ ປາແທ້ໆເລີຍເນາະ ປາເນັດໆ ເຫັນບໍ່ນີ້ໃນກ້ອງ ບໍ່ຕ້ອງໄດ້ເຂົ້າໄປ ເປັນປາຂ້າງລາຍເນາະ ເຫັນບໍ່ ວັງລະສອງສາມໂຕ ພໍໄດ້ປີ້ງ. ແຕ່ກ່ອນນີ້ວັງລະ 10 ປາຍໂຕເດ້ ແຕ່ວ່າເທື່ອນີ້ກໍຄືວ່າແຫຼະ ມັນໝົດແລ້ວລະເນາະ. ດຽວຈະເກັບໄວ້ແລ້ວກໍໄປເບິ່ງຖ້າວັງຕໍ່ໄປເລີຍເນາະ. ຄືຢາກບອກທຸກຄົນວ່າ ດົນໆໄດ້ມາອາບນ້ຳ ມາລອຍນ້ຳຫຼິ້ນແບບຊີ້ ແບບບັນຍາກາດຄັກສຸດເນາະ. ນີ້ເປັນຫາດຊາຍ ນ້ຳກໍໃສດີເນາະ ໃສຈຶ່ງເຄິ່ງເລີຍ ໃສຄັກໃສແນ່. ມາຖ້າເບິ່ງນາຍພານເຮົາກຳລັງຊິປ່ອຍມອງລະ ເບິ່ງວ່າວັງນີ້ຊິໄດ້ໂຕບໍ່ເນາະ. ວັງລະສອງສາມໂຕ ໄລ່ໄປສີ່ຫ້າວັງ ກໍພໍຊິໄດ້ຢູ່ຮີບໜຶ່ງເນາະ ຖ້າມັນມີ. ປີກາຍປີກ່ອນເຮົາມານີ້ກໍຖືວ່າພໍໄດ້ກິນເນາະ ຕ່າງວ່າມາຫຼິ້ນມາມ່ວນເດ້. ສຳລັບເພື່ອນໆຄົນໃດເບິ່ງມາຮອດນີ້ກະຢ່າລືມກົດໄລ້ ກົດຕິດຕາມໄດ້ເດີ ເພຈເລາະຫຼິ້ນກິນຂອງເຮົາເນາະ ຫຼືວ່າເພື່ອນໆຄົນໃດເນາະ ຢູ່ບ້ານໃດນະ ເມືອງໃດ ທີ່ແບບມີປາຫຼາຍເນາະ ເປັນປາທຳມະຊາດນະ ຢາກໃຫ້ໄປຫາເນາະ ຕິດຕໍ່ມາໄດ້ ທັກມາ ຫຼືວ່າຄອມເມັນມາໄດ້ເນາະ. ຫາປາແບບທຳມະຊາດ ບໍ່ວ່າຈະເປັນການຍິງບໍ ໃສ່ແຫ ຕົກມອງແບບຊີ້ ນັດມາເລີຍເນາະ ຢູ່ໄກສ່ຳໃດກໍຊິໄປຫາເນາະ. ຫາບໍ່ເປັນເດີ ແຕ່ວ່າຊິໄປຖ່າຍທອດຫັ້ນນະເນາະ ໄປຖ່າຍທອດວິທີ ເອົາມາໃຫ້ແບບເພື່ອນໆທີ່ຢູ່ໄກບ້ານໄກເມືອງ ໄກບ້ານໄກເຮືອນ ໄກຊານໄກຊ່ອງໄດ້ມາເບິ່ງເນາະ. ເບິ່ງພໍຫາຍຄິດຮອດ ເບິ່ງເພື່ອຄວາມມ່ວນຊື່ນຫັ້ນແຫຼະເນາະ. ຫຼາກເຂົ້າມາ. ກະຖືວ່າຕົ້ນໄມ້ໃບຫຍ້ານີ້ກະພໍມີຢູ່ເນາະ ແຕ່ວ່າສ່ວນຫຼາຍກະຈະຖືກຕັດຖືກຖາງໝົດແລ້ວ ເນື່ອງຈາກວ່າຈະເຮັດໄຮ່ເນາະ ແລ້ວກະເຮັດສວນຢາງ ຕາມສະໄຕຄົນບ້ານເຮົາ ບໍ່ເຮັດກະບໍ່ມີກິນ ກະຈຳເປັນເນາະ. ມາເບິ່ງການຫາປາຂອງເຮົາເນາະ ຫຼືວ່າເພື່ອນໆຄົນໃດມີວິທີຫາ ຫຼືວ່າບ່ອນໃດມັນມີກະສາມາດຄອມເມັນໂອ້ລົມກັນໄດ້ເດີ. ບາງຊ່ວງກະອາດຈະບໍ່ໄດ້ຕອບຄອມເມັນເນາະ ເພາະວ່າຕອບຄອມເມັນບໍ່ທັນອີ່ຫຍັງແຫຼະ. ມີບໍ່ ມີບໍ່ ມີໂຕບໍ່? ມິດຈີລີເນາະ. ໂອ້ ໂອ້ ຄືວ່າຕຳຢູ່. ນີ້ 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 ເຫັນຕຳແລ້ວໂຕໜຶ່ງ. ໂອ້ຍ ບໍ່ຮູ້ວ່າໃນກ້ອງຈະເຫັນບໍ່. ປັບ ເອົາແສງຂຶ້ນໜ້ອຍໜຶ່ງກ່ອນ. ນີ້ ຕິດແບບສົດໆ ໃຫ້ທຸກຄົນໄດ້ເບິ່ງເລີຍ. ລາກເຂົ້າແຄມໜ້ອຍໜຶ່ງ. ນີ້ ເຫັນບໍ່ ຂາວໆ ນີ້ນ້ອງໆ ຢ່າຫຼຸດເດີເນາະ ໂຕດຽວ. ຄືວ່າທຸກຄົນ ມັນນັບມື້ນັບຫາຍາກຂຶ້ນຕິກໆ ເນາະ. ລາກເຂົ້າມາແບບນີ້ ລາກຂຶ້ນບົກເລີຍເນາະ. ນີ້ ຈະໃຫ້ເບິ່ງມັນ ໂຕມັນຖືກກ່ອນ. ແຕ່ວ່າຖືກແບບໃໝ່ໆ ສົດໆ ໃຫ້ລາກຂຶ້ນບົກໃຫ້ເບິ່ງກ່ອນເນາະ. ນີ້ ປາອີ່ຫຍັງເອີຍ? ໂອ້ ບໍ່ແມ່ນປາຂ້າງລາຍ ອັນນີ້ປາຊິວ ປາຊິວຊ້ຳ. ນີ້ ຢູ່ໃນ ຖືກອີກບໍ່? ຢູ່ໃນ ໂອ້ ຢູ່ນີ້ກໍຖືກອີກໂຕໜຶ່ງ. ລອບນີ້ຖືກສອງໂຕເນາະ. ນີ້ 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 ໂອ້ ປາ ໂອເຄ ລອບນີ້ໝານສອງໂຕ ກໍຖືວ່າໄດ້ຢູ່ເນາະ. ໄດ້ຢູ່ ໄດ້ຢູ່. ເມື່ອກີ້ສາມ ແລ້ວນີ້ສອງ ກັບບວກອີກຕໍ່ໆໄປ. ບາງວັງເຮົາກໍອາດຈະບໍ່ໄດ້ຖ່າຍໃຫ້ເບິ່ງໝົດເນາະ ເພາະວ່າບາງທີກໍຕ້ອງໄດ້ຊ່ວຍກັນຈັບໜ້ອຍໜຶ່ງຫັ້ນນະ. ໂອ້ ເບິ່ງຊົງຄືໜັກໆ ອະເດ້. ເອົາຫີນໃສ່ ໜັກແນ່ນອນ. ເອົາໝາກຫີນໃສ່ເນາະ. ໂອ້ຍ ວ່າຊັ້ນ ສຸດຍອດອີ່ຫຼີ. ແລ່ນຢູ່ໃນ ໂອ້ ໂຕນ້ອຍເດ້ເນາະ. ຈັກໂຕນີ້ ດຽວນີ້ເນາະ. ນີ້ ໃສ່ກັນ ໂອເຄທຸກຄົນເນາະ, ຫຼັງຈາກທີ່ເຮົາໄລ່ມາໄລຍະໜຶ່ງລະ ຊິເອົາປາໄປເຮັດກິນ. ນີ້ ຫາດສຸດທ້າຍ ວັງສຸດທ້າຍນີ້ບໍ່ໄດ້ຈັກໂຕເນາະ. ດຽວເຮົາຊິໄປເຮັດກິນ ກໍຈະມີແຕ່ປີ້ງຫັ້ນແຫຼະເນາະ ເມນູງ່າຍໆ. ນາຍພານຢາກກິນເມນູຫຍັງ? ເມນູເກົ່າ ປີ້ງບາຍອັນໝາກເຜັດຈີ່ເນາະ. ໂອ້ ສຸດຍອດແລ້ວ ປີ້ງປາບາຍ. ໂອເຄ ດຽວເຮົາໄປເຮັດເຂົ້າແລ້ວກໍກິນເຂົ້ານຳກັນເລີຍເນາະ. ເອົາ ມາປາ ມາ ມາ ບໝົດມື້ເນາະ ໄດ້ປະມານ 10-20 ໂຕນີ້ແຫຼະ. ອັນນີ້ສົມທີ່ສຸດ. ໂອເຄ ຊື້ມາ ກຳແລກແຮງໝານ ໜ່ວຍໜຶ່ງເລີຍນີ້. ນີ້ ໂອ້ ໄວ້ ປາແຫ້ງມີໜ່ວຍແລ້ວ ຢ່າເອົາຄຳມຸມຫຼາຍເດີ. ເຄິ່ງໂຕ ເຄິ່ງໂຕ. ໂອເຄ ເອົາເຄິ່ງໂຕ ຄັນເອົາໝົດໂຕນີ້ຊິໄດ້ຕາຂຽວແລ້ວເນາະ. ແຊບບໍ່? ແຊບມາກ ແຊບຄືເກົ່າ. ໂອເຄ ມາ ໄປເລີຍ ຊິມກ່ອນ ຊິມເມນູອັນດຳຍິງກ່ອນເນາະ. ນີ້ ໄອ້ເລີເປັນຄົນດຳເນາະ ປາລາດ ປາພັນ ປາກຸ້ງ ກັບຜັກກູດ ເປັນເມນູຟໍເນາະ ເພື່ອໝົກ. ເປັນຈັ່ງໃດ? ແຊບ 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 ແຊບເນາະ. ນາຍພານ ນາຍພານ ເອົາ ມາ ຜູ້ນີ້ແມ່ນຫຼົງທາງມາເນາະ ຫຼົງທາງມາຕູດເນາະ ຕູດຢ່າງດຽວ. ສອງຄົນນີ້ຫຼົງທາງມາ. ເຂົາຍິງແລ້ວເຮົາກໍມາຕູດເຂົາເນາະ. ຫາຢ່າງດຽວຫັ້ນແຫຼະ. ວ້າວ ເອົາໝົກເອົາ ປາພັນ ຄຳໂອໂອ. ວ້າວ ແຊບ ອະລ່ອຍເນາະ. ອັນໃດຕູດນີ້ແຊບສຸດ. ມາ ແນະນຳຕົວເອງແດ່ ລືມແລ້ວ ຊື່ຫຍັງ? ຊື່ດຳ. ເອົາແທ້ ເອົາແທ້ ຊື່ຫຍັງ? ຊື່ແກ້ວ ຊື່ແກ້ວເນາະ. ນັ້ນເດ້ ຊື່ຫຍັງເນາະ? ຊື່ຫຍັງ? ເຕ້ ນ້ອງສ້ອຍ. ບໍ່ເອົາ ເອົາດີໆ ເອົາດີໆ. ຊື່ທຽນເດີ. ເອີ ໄປ ຊິລອງຊິມປາດູ ປາແກ້ວ ຊິມຫຍັງ? ເອົາປາເນາະ ຈັດເລີຍ. ເບິ່ງກ່ອນ. ວ້າວ ມາ ດຽວ ໂຕໜຶ່ງເລີຍເດີ. ນີ້ ໃສ່ໝາກເຜັດ ເດີ ຜັກ. ຍັງບໍ່ທັນກ່ຽວເທື່ອ ມຶງກໍແຊບ ແຊບ ແຊບ ແຊບມາກເນາະ. ນີ້ເມນູຕຳເດີ ຈະມີເມນູຕຳ ແລ້ວກໍປີ້ງລູກຊີ້ນ ປີ້ງຫຍັງ ແລ້ວກໍປູອັດກັບຜັກກາດສົ້ມ. ລຸຍ ລຸຍເລີຍ ລຸຍເລີຍ ລຸຍເລີຍ. ໄປວ່າລະຕິ ປິ່ນແລ້ວກໍມາເລີຍກໍໄດ້ ໂຫ. ມາ ຕໍ່ໄປຊິຮອບເຮົາແລ້ວເນາະ. ດຽວຈະຊິມຄຳໜຶ່ງໃຫ້ເບິ່ງກ່ອນ. ໂອ້ຍ ລືມ ໄດ້ຈັ່ງໃດວະ ກິນເລີຍ. ເອົາລະທຸກຄົນ ບາດນີ້ຫຼັງຈາກທີ່ຫຼາຍໆຄົນຊິມໄປແລ້ວເນາະ ເຮົາກໍບໍ່ພາດ ປັ້ນເຂົ້າໜຽວ. ມືນີ້ລ້າງມາແລ້ວເດີ ຢ່າຟ້າວຈົມ ຢ່າກັນເທື່ອ. ເອົາ ຂໍເປັນສອງຕໍ່ເລີຍເດີ ສອງໂຕເລີຍເດີ ວ່າຕາກ້ອງ. ຕາມຄຳເຫັນຄົນອື່ນກ່ອນເນາະ. ຢ່າຕາຂຽວ ມັນມີໜ້ອຍ ມັນມີໜ້ອຍ. ຢ່າຕາຂຽວ ຢ່າຕາຂຽວເດີ. ເກືອແປ້ງນົວໜ້ອຍໜຶ່ງເນາະ ໂຮຍໆ ແບບຊີ້. ໂອ້ຍ ປັ້ນດີໆຊະ ປັ້ນດີໆເນາະ. ບັກເຜັດ ເອົາເຄິ່ງໜ່ວຍພໍເນາະ ຢ້ານແສບທ້ອງ ແສບກະເພາະ. ຍັງຄ່ອຍອ້ອມໄປ. ໝາກເຜັດ ປາປີ້ງ ເຂົ້າໜຽວເຂົ້າໄປ. ຂໍອະນຸຍາດເບິ້ນອີກຄຳໜຶ່ງ ບໍ່ຕ້ອງຕາຂຽວເດີ ຕາກ້ອງບໍ່ຕ້ອງຕາຂຽວເດີ ເມື່ອກີ້ເວົ້າຢອກ. ນີ້ ປາ ໝາກເຜັດ ເຂົ້າໜຽວຮ້ອນໆ ແດດຮ້ອນເຂົ້າກໍເລີຍອຸ່ນຫັ້ນນະ. ແຊບຫຼາຍ ເມື່ອກີ້ວ່າຊິຮ້ອງແຮງຢູ່ ວ່າແລ້ວ. ໂອເຄນະ ດຽວເຮົາຕັ້ງກ້ອງແລ້ວກິນເຂົ້ານຳກັນກ່ອນເນາະ ດຽວຕາກ້ອງຊິຮ້າຍ.